Make it pop, DJ, blow my speakers up tonight. I'ma fight till we see the sunlight. Tick tock on the clock, but the party don't stop. No, oh, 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 oh. Don't stop, make it pop, DJ, blow my speakers up tonight. ສະບາຍດີທ່ານຜູ້ຊົມທຸກທ່ານ, ມື້ນີ້ຈະພາທ່ານຜູ້ຊົມທຸກທ່ານມາພົບກັບທຸລະກິດທີ່ກຳລັງມາແຮງໃນຕອນນີ້, ນັ້ນກໍຄືເສືອໂຄ່ງລຸຍໄຟ. ໂດຍເປັນກຽດຢ່າງຍິ່ງຈາກທ່ານ ຫຸນພານ ໄຊຍະລາດ ປະທານໂຮງງານອາຫານແປຮູບ. ສະບາຍດີ. ໂອ້ ມື້ນີ້ກໍຂອບໃຈທາງລາຍການຂອງພວກເຮົາເນາະ ທີ່ໃຫ້ກຽດມາສຳພາດ ບຸກມາຮອດຫ້ອງການຂອງພວກເຮົາເລີຍເນາະ. ຂ້າພະເຈົ້າກໍຮູ້ສຶກດີໃຈຫຼາຍ ກະມື້ນີ້ທີ່ໄດ້ຕ້ອນຮັບທີມງານທີມມີເດຍເນາະ ທີ່ມາສຳພາດກ່ຽວກັບທຸລະກິດເສືອໂຄ່ງລຸຍໄຟຂອງເຮົາ. ມື້ນີ້ເພິ່ນເປີດຫົວຂໍ້ວ່າເປັນທີ່ນິຍົມວ່າຊັ້ນ, ບາງເທື່ອກໍອາດຈະແມ່ນຄວາມຈິງໄດ້ໃນ ອັນເປັນທີ່ນິຍົມແທ້ເບິ່ງນີ້ນະ. ມື້ນີ້ຢາກຈະໃຫ້ທ່ານ ຫຸນພານ ໄຊຍະລາດ ອະທິບາຍທີ່ໄປທີ່ມາວ່າຄວາມເປັນມາຂອງເສືອໂຄ່ງລຸຍໄຟເປັນຈັ່ງໃດ? ໂອ້ ເປັນຄຳຖາມທີ່ໜ້າສົນໃຈຫຼາຍເນາະ. ຫຼາຍທ່ານກໍອາດຈະຍັງບໍ່ທັນຮູ້, ບາງທ່ານກໍອາດຈະເຫັນສິນຄ້າຂອງພວກເຮົາຢູ່ແລ້ວ, ແຕ່ວ່າມື້ນີ້ຈະໄດ້ມາແນະນຳໃຫ້ຮູ້ລະອຽດວ່າທີ່ໄປທີ່ມາຂອງເສືອໂຄ່ງລຸຍໄຟນັ້ນ ມັນເປັນຈັ່ງໃດ, ເປັນຫຍັງບໍ່ລຸຍນ້ຳ, ເປັນຫຍັງຈຶ່ງມາລຸຍໄຟ, ແລ້ວກໍເປັນຫຍັງຈຶ່ງເປັນເສືອບໍ່ເປັນແມວ. ມື້ນີ້ລາຍການພວກເຮົາຈະມີຄຳຕອບໃຫ້. But the party don't stop, no. Oh, oh, oh. You build me up, you break me down. My heart, it pounds. ທີ່ໄປທີ່ມາຂອງພວກເຮົານີ້ ກໍແມ່ນວ່າມາຈາກແຂວງຫຼວງພະບາງ. ອັນຄອບຄົວຂອງພວກຂ້າພະເຈົ້ານີ້ເດີມແລ້ວມາຈາກຫຼວງພະບາງ. ທີ່ວ່າໂຮງງານບົວຈັນຫັ້ນ, ບົວຈັນກໍເປັນຊື່ຂອງແມ່ຂອງຂ້າພະເຈົ້ານີ້ເອງ. ແລ້ວກໍເຫັນວ່າແມ່ລາວມີຄວາມສາມາດເຮັດເຂົ້າຕົ້ມເຂົ້າໜົມ ໄສ້ອົ່ວໄສ້ກອກ ອີ່ຫຍັງຕ່າງໆ ເຮັດຂາຍ. ຕອນສະໄໝເຮົາຍາມນ້ອຍຢູ່ຫຼວງພະບາງ ກໍແມ່ນໄດ້ໄປຂາຍເຄື່ອງໃຫ້ເພິ່ນເນາະ. ເວລາເພິ່ນມາຢູ່ນຳນີ້ ເຮົາກໍເດີມແລ້ວແມ່ນເຮົາເຮັດທຸລະກິດອະສັງຫາຢູ່ແລ້ວເນາະ. ເວລານັ້ນເຮົາກໍຈະຫຍຸ້ງຢູ່ກັນກັບເຮັດແຕ່ທຸລະກິດອັນອະສັງຫາ, ແຕ່ວ່າເພິ່ນກໍຢູ່ນຳເຮົາ ເພິ່ນກໍຈະເຊັງ ກໍເລີຍວ່າຄິດຂຶ້ນມາວ່າ ເພິ່ນກໍມີຄວາມຮູ້ຄວາມສາມາດ ກໍເລີຍຊວນກັນວ່າ ເອົາ ຊັ້ນພວກເຮົາກໍລອງມາເຮັດໃຫ້ມັນເປັນຮູບແບບທຸລະກິດແບບຄອບຄົວ ເພື່ອໃຫ້ມັນມ່ວນຊື່ນໃນການດຳລົງຊີວິດ ໃນການໃຊ້ຊີວິດ. ເປັນແນວໃດທ່ານຜູ້ຊົມ, ຫຼັງຈາກທີ່ໄດ້ຮູ້ຈັກກັບຄວາມເປັນມາຂອງເສືອໂຄ່ງລຸຍໄຟ, ສຳລັບ EP ນີ້ມີພຽງແຕ່ເທົ່ານີ້ກ່ອນ ແລະ ສຳລັບ EP ຕໍ່ໄປຊິເປັນແນວໃດ ໃຫ້ຜູ້ຊົມຕິດຕາມໄປພ້ອມໆກັນເລີຍ. ເອົາໝົດແລ້ວວະນີ້ນະ? ເອົາ ບໍ່ຟ້າວໝົດແມ່. ຍັງ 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 ບໍ່ຟ້າວໝົດ ບໍ່ຟ້າວໝົດ. ຍັງມີອີກໜຶ່ງປະເດັນທີ່ຢາກຝາກ, ມີຂ່າວດີສຳລັບນ້ອງໆທີ່ກຳລັງຊອກວຽກເຮັດງານທຳເນາະ. ດຽວນີ້ທາງບໍລິສັດເສືອໂຄ່ງລຸຍໄຟຂອງພວກເຮົາຕ້ອງການຫຼາຍຕຳແໜ່ງພຸ້ນແຫຼະ, ຕັ້ງແຕ່ການຕະຫຼາດ ແລະ ການຂາຍເນາະ, ພວກເຮົາຕ້ອງການຫຼາຍຕຳແໜ່ງ. ຖ້າຫາກນ້ອງໆທີ່ສົນໃຈ ກະລຸນາຕິດຕໍ່ຕາມເບີໂທທີ່ຂຶ້ນຕາມກ້ອງນີ້ ລຸ່ມນີ້. ດຽວພົບກັນໃນ EP ຕໍ່ໄປ ຈະມ່ວນຊື່ນແນວໃດ ຂໍໃຫ້ກົດຕິດຕາມ ຊຸກຍູ້ສົ່ງເສີມ ໃຫ້ກຳລັງໃຈພວກເຮົາແດ່ເດີ. ສະບາຍດີ ພົບກັນ. ຈຳໜ່າຍຕາມຮ້ານມິນິມາດໃກ້ເຮືອນທ່ານ.